ວັນທີ 13 ເດືອນມິຖຸນາຜ່ານມາ, ຢູ່ສະໂມສອນອາຄານເບີ 7 ຫ້ອງການກອງບັນຊາການທະຫານແຂວງຜົ້ງສາລີຫຼັງໃໝ່ ໄດ້ຈັດພິທີມອບຮັບໂຄງການກໍ່ສ້າງອາຄານເບີ 7 ຫ້ອງການກອງບັນຊາການທະຫານແຂວງຜົ້ງສາລີ, ໂຄງການຍົກຍ້າຍເທດສະບານແຂວງທີ່ເມືອງບຸນເໜືອ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ສົມເພັດ ສີສັງວອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ, ມີສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຜູ້ປະຈຳການ, ມີຄະນະປະຈຳພັກ, ຄະນະພັກກອງບັນຊາການທະຫານແຂວງ ແລະ ສະຫາຍ ບົວລິກັນ ກ້ອນຈັນ ເຈົ້າຂອງບໍລິສັດທີ່ປຶກສາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ບົວລິກັນ ກ້ອນຈັນ ເຈົ້າຂອງບໍລິສັດທີ່ປຶກສາ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດໂຄງການກໍ່ສ້າງອາຄານເບີ 7 ຫ້ອງການກອງບັນຊາການທະຫານແຂວງຜົ້ງສາລີ, ເຊິ່ງສະຫາຍໄດ້ໃຫ້ຮູ້ວ່າ ຜ່ານການກໍ່ສ້າງອາຄານດັ່ງກ່າວ ໂດຍໄດ້ຮັບການຊີ້ນຳຈາກສູນກາງ, ການນຳແຂວງ ແລະ ຄະນະຮັບຜິດຊອບໂຄງການ ເຊິ່ງປະຈຳຢູ່ເທດສະບານເມືອງບຸນເໜືອຢ່າງເປັນປົກກະຕິ, ໄດ້ມີການປະສານງານໃນການແກ້ໄຂບັນຫາຮ່ວມກັນລະຫວ່າງໂຄງການ, ພັກລັດ, ທີ່ປຶກສາ ແລະ ຜູ້ຮັບເໝົາ, ໄດ້ມີການແບ່ງໜ້າທີ່ຄວາມຮັບຜິດຊອບກັນລະອຽດໃນການຈັດຕັ້ງປະຕິບັດຂອງແຕ່ລະພາກສ່ວນ, ຊຸກຍູ້ຕິດຕາມຈາກບັນດາພະແນກການ ເຊິ່ງໄດ້ລົງມາຕິດຕາມເປັນປະຈຳໃນແຕ່ລະເດືອນ, ມີຄວາມຮ່ວມມືຂອງຊຸມຊົນ, ພະນັກງານພັກລັດ ແລະ ອົງການຈັດຕັ້ງຂັ້ນທ້ອງຖິ່ນດ້ວຍຄວາມເຂົ້າໃຈຂອງໂຄງການເປັນຢ່າງດີ. ບັນດາພະແນກການທີ່ກ່ຽວຂ້ອງໄດ້ໃຫ້ຄວາມສະດວກໃນການປະສານງານທາງດ້ານເຕັກນິກວິຊາການ, ໂດຍສະເພາະການກວດແບບ ແລະ ການປັບປຸງແບບໃຫ້ແທດເໝາະກັບສະພາບຕົວຈິງ. ຂະໜາດອາຄານເປັນອາຄານສາມຊັ້ນ, ມີເນື້ອທີ່ 3,535 ຕາແມັດ, ຂະໜາດອາຄານ 33 ຄູນ 44 ແມັດ, ເຊິ່ງໄດ້ເລີ່ມກໍ່ສ້າງແຕ່ວັນທີ 31 ເດືອນທັນວາ ປີ 2019 ແລະ ໄດ້ສຳເລັດໃນວັນທີ 13 ມິຖຸນາ 2025 ນີ້, ລວມມູນຄ່າໃນການກໍ່ສ້າງທັງໝົດ 17,849,000 ກວ່າໂດລາສະຫະລັດ. ໃນພິທີແຕ່ລະພາກສ່ວນຍັງໄດ້ປະກອບຄຳຄິດຄຳເຫັນໃສ່ບົດລາຍງານຢ່າງກົງໄປກົງມາ, ຈາກນັ້ນກໍໄດ້ລົງລາຍເຊັນບົດບັນທຶກມອບຮັບອາຄານຢ່າງເປັນທາງການ, ໂດຍຊ້ອງໜ້າຈາກເຈົ້າຂອງໂຄງການ, ບໍລິສັດຮັບເໝົາກໍ່ສ້າງ ແລະ ຄະນະຮັບຜິດຊອບຂັ້ນແຂວງເຂົ້າຮ່ວມເປັນສັກຂີພິຍານ.